ຈາກເຈ ຜູ້ຮັບໃຊ້ພຣະຄຣິດ ເຖິງພີ່ນ້ອງຄຣິສຕະຈັກໄຊຊະນະທຸກຄົນ. ຂໍໃຫ້ພຣະເຈົ້າ ພຣະບິດາເຈົ້າ ພຣະເຢຊູຄຣິດ ໂປດໃຫ້ພຣະຄຸນ ແລະ ສັນຕິສຸກແກ່ພວກເຈົ້າດ້ວຍເຖີ້ນ. ສະບາຍດີຕອນເຊົ້າພີ່ນ້ອງທຸກຄົນ. ຕ້ອນຮັບພີ່ນ້ອງເຂົ້າສູ່ການຂ່າວຟໍເດຍຂອງເຮົາອີກມື້ໜຶ່ງ. ມື້ນີ້ຂ້າພະເຈົ້າຈະມາໜູນໃຈຢູ່ໃນພຣະຄຳ 1 ໂກລິນໂທ ບົດທີ 1 ຂໍ້ທີ 18 ຫາຂໍ້ທີ 31 ເຊິ່ງໄດ້ກ່າວໄວ້ດັ່ງນີ້. ຂໍ້ທີ 18 ເລື່ອງຄວາມຕາຍຂອງພຣະຄຣິດທີ່ໄມ້ກາງແຂນນັ້ນ ເປັນເລື່ອງໂງ່ສຳລັບພວກທີ່ກຳລັງຈິບຫາຍໄປ, ແຕ່ສຳລັບເຮົາທີ່ກຳລັງຮັບຄວາມລອດພົ້ນນັ້ນ ຖືວ່າເປັນລິດອຳນາດຂອງພຣະເຈົ້າ. ແລະ ຂໍ້ທີ 27 ແຕ່ພຣະເຈົ້າໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າໂງ່ ເພື່ອໃຫ້ຄົນສະຫຼາດຖືກອັບອາຍ, ແລະ ພຣະອົງໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າອ່ອນກຳລັງ ເພື່ອໃຫ້ຄົນທີ່ມີກຳລັງຖືກອັບອາຍ. ເອແມນເນາະພີ່ນ້ອງ. ຂ້າພະເຈົ້າໜູນໃຈຢາກໃຫ້ພີ່ນ້ອງໄປອ່ານເນາະ ຕັ້ງແຕ່ຂໍ້ທີ 18 ຈົນຮອດຂໍ້ທີ 31 ເນາະ ຈົນເບິດເນາະ. ເຊິ່ງຂ້າພະເຈົ້າຍົກມາແຕ່ສອງຂໍ້ ກໍຄືຂໍ້ທີ 18 ຫາຂໍ້ທີ 27 ເຊິ່ງຈະເວົ້າເລື່ອງພຣະສະຕິປັນຍາຂອງພຣະເຈົ້າ. ເຊິ່ງເຮົາຈະມາເບິ່ງວ່າ ອາຈານໂປໂລໄດ້ຂຽນຈົດໝາຍໄປຫາຊາວໂກລິນໂທໃນຕອນນັ້ນ ເລື່ອງກ່ຽວກັບສະຕິປັນຍາຂອງມະນຸດ ແລະ ກັບພຣະປັນຍາຂອງພຣະເຈົ້າເນາະ. ເຊິ່ງອາຈານໄກ່ກໍໄດ້ໜູນໃຈພວກເຮົາມື້ວານນີ້ເນາະ ວ່າເຮົາຫັ້ນກຳລັງຕິດຕາມໃຜຢູ່ຕອນນີ້? ຕິດຕາມຄົນດັງບໍ່? ຕິດຕາມອາຈານສິດຍາພິບານ, ຕິດຕາມອ້າຍລ້ຽງ ເອື້ອຍລ້ຽງ ຫຼື ຕິດຕາມຜູ້ນຳຄົນໃດບໍ່? ຫຼືວ່າເຮົາຕິດຕາມພຣະເຢຊູຄຣິດເຈົ້າຢູ່ເນາະ? ເຊິ່ງໂຕນີ້ກໍຈະຕໍ່ຈາກມື້ວານນີ້ ກໍຄືເນາະ ຊາວໂກລິນໂທເນາະ ໃນສະໄໝກ່ອນ ໃນສະໄໝນັ້ນແມ່ນໃນເມືອງໂກລິນໂທເປັນເມືອງແຫ່ງຄວາມມັ່ງຄັ່ງ ເປັນເມືອງແຫ່ງຊົນຊັ້ນທາງສັງຄົມເນາະ. ເຊິ່ງຊາວໂກລິນໂທໃນຍຸກນັ້ນກໍໄດ້ມີອິດທິພົນ ຫຼືວ່າໄດ້ຖືກອິດທິພົນມາຈາກຊາວກຣີກເນາະ ເຊິ່ງເຂົາເຈົ້າຍົກຍ້ອງປັດຊະຍາ ຄວາມຮູ້ເປັນຫຼັກເນາະ ໃຫ້ຄຸນຄ່າກັບຄວາມສະຫຼາດ ໃຫ້ຄຸນຄ່າກັບວາທະສິນເນາະ. ຜູ້ໃດເວົ້າຈາເກັ່ງ ມີຄວາມຮູ້ທາງປັດຊະຍາ ຈະໄດ້ຮັບການຍົກຍ້ອງ ປານດາລາຄົນດັງຄົນໜຶ່ງຈະໄດ້ຮັບການຕິດຕາມເນາະ. ເຊິ່ງຕົວຢ່າງໃນພຣະຄຳພີເຮົາກໍຈະເຫັນກໍຄືເນາະ ອາໂປໂລເນາະ ພີ່ນ້ອງສາມາດໄປເບິ່ງຄືນໄດ້ເນາະ ເລື່ອງລາວຂອງອາໂປໂລ ໃນກິດຈະການບົດທີ 18 ກໍຈະມີເລື່ອງລາວຂອງອາໂປໂລຢູ່ເນາະ. ສຳລັບມື້ນີ້ ສິ່ງທີ່ຂ້າພະເຈົ້າຢາກໃຫ້ພີ່ນ້ອງເນາະ ໜູນໃຈພີ່ນ້ອງກໍຄື ມາດຕະຖານປີ້ນຕ່າວຂອງພຣະເຈົ້າ ຫຼືວ່າມາດຕະຖານກັບຫົວກັບຫາງ ຫຼືວ່າພາສາອັງກິດເອີ້ນວ່າ upside down kingdom ເນາະ. ກໍຄືເນາະ ເຮົາຈະມາເບິ່ງວ່າໂລກເບິ່ງໄມ້ກາງແຂນເປັນສິ່ງທີ່ໂງ່ຈ້າ ເປັນໂທດປະຫານທີ່ໜ້າອັບອາຍສຳລັບທາດຜູ້ຕ່ຳຕ້ອຍ. ແຕ່ພຣະເຈົ້າພັດຊົງໃຊ້ສິ່ງທີ່ໂລກເບິ່ງວ່າຕ່ຳທີ່ສຸດນັ້ນ ເພື່ອສະແດງລິດອຳນາດຂອງພຣະອົງ. ເຮົາຈະເຫັນຢູ່ໃນຂໍ້ທີ 18 ຄວາມຕາຍຂອງພຣະຄຣິດທີ່ເທິງໄມ້ກາງແຂນ ເປັນເລື່ອງໂງ່ສຳລັບຄົນທີ່ຈິບຫາຍໄປ, ແຕ່ສຳລັບພວກເຮົາທີ່ກຳລັງຮັບຄວາມລອດພົ້ນນັ້ນ ມັນຖືວ່າເປັນລິດອຳນາດຂອງພຣະເຈົ້າ ແມ່ນບໍ່ພີ່ນ້ອງ? ເພາະວ່າມີແຕ່ຜ່ານທາງພຣະຄຣິດ ຜ່ານທາງການຕາຍທີ່ເທິງໄມ້ກາງແຂນເທົ່ານັ້ນ ພວກເຮົາເຖິງຈະໄດ້ຮັບຄວາມລອດພົ້ນເນາະ. ເຮົາຈະມາເບິ່ງພຣະປັນຍາຂອງພຣະເຈົ້າກັບສະຕິປັນຍາຂອງມະນຸດນຳກັນເນາະ. ສິ່ງທີ່ໂລກເບິ່ງເຫັນວ່າເປັນຄວາມໂງ່ ແຕ່ຜູ້ເຊື່ອຄືເຮົາເບິ່ງວ່າເປັນລິດອຳນາດເນາະ. ແລ້ວເຮົາເບິ່ງຕື່ມລົງໄປໃນຂໍ້ທີ 20 ອ່ານລົງໄປເນາະ ຈົນຮອດຂໍ້ທີ 25 ເຮົາຈະເຫັນວ່າ ຄວາມອ່ອນແຮງຂອງພຣະເຈົ້າ ແທ້ຈິງແລ້ວມັນກໍຍັງແຂງແຮງກວ່າ ແລະກໍສະຫຼາດກວ່າປັນຍາຂອງມະນຸດທຸກປະການ ພີ່ນ້ອງເນາະ. ກໍຄືໃນຂໍ້ທີ 25 ບອກວ່າ ເພາະສິ່ງທີ່ເບິ່ງຄືວ່າເປັນຄວາມໂງ່ຂອງພຣະເຈົ້າ ກໍຍັງສະຫຼາດກວ່າປັນຍາຂອງມະນຸດ ແລະ ສິ່ງທີ່ເບິ່ງຄືວ່າເປັນຄວາມອ່ອນແຮງຂອງພຣະເຈົ້າ ກໍຍັງແຂງແຮງກວ່າກຳລັງຂອງມະນຸດ. ວ້າວ ຄືຍ່າງຕຳຕໍ່ເລີຍເນາະພີ່ນ້ອງເນາະ. ແລະ ໃນຂໍ້ທີ 17 ເຮົາອ່ານລົງໄປອີກເນາະ ຂໍ້ທີ 17 ເຮົາຈະເຫັນວ່າ ແຕ່ພຣະເຈົ້າໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າໂງ່ ເພື່ອໃຫ້ຄົນສະຫຼາດຖືກອັບອາຍ ແລະ ພຣະເຈົ້າໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າອ່ອນກຳລັງ ເພື່ອໃຫ້ຄົນທີ່ມີກຳລັງຖືກອັບອາຍ. ວ້າວ ພີ່ນ້ອງ ທາງເລືອກຂອງພຣະເຈົ້າ ພຣະເຈົ້າຈົງໃຈທີ່ຈະປະຕິເສດ ທີ່ຈະມາດຕະຖານຂອງໂລກ. ພຣະເຈົ້າເລືອກເອົາຄົນທີ່ເບິ່ງວ່າຄືບໍ່ມີຄຸນສົມບັດ ບໍ່ມີອິດທິພົນ ຫຼື ຕ່ຳຕ້ອຍ ເພື່ອເຮັດຄົນທັງໂລກ ເພື່ອເຮັດໃຫ້ຄົນທີ່ໂລກຍົກຍ້ອງນັ້ນຕ້ອງຖືກອັບອາຍເນາະ. ເຮົາຈະເຫັນເລີຍຢູ່ໃນຂໍ້ທີ 28 ເນາະ ພີ່ນ້ອງ. ພະອົງໄດ້ເລືອກເອົາມະນຸດທີ່ຕ່ຳຕ້ອຍ ແລະ ໜ້າກຽດຊັງ ແລະ ບໍ່ສຳຄັນຫຍັງ ເພື່ອທຳລາຍສິ່ງທີ່ໂລກເຫັນວ່າສຳຄັນເນາະ. ກໍຄືເຮົາຈະເຫັນໃນຫຼາຍໆຂໍ້ພະຄຳ ເພື່ອວ່າບໍ່ໃຫ້ມະນຸດໄດ້ອວດອ້າງສິ່ງທີ່ຕົນເອງເຮັດວ່າໄດ້ມາຈາກພະກຳລັງ ໄດ້ມາຈາກກຳລັງ ຫຼືວ່າສະຕິປັນຍາຂອງຕົວເອງ. ແຕ່ວ່າປັນຍາທີ່ແທ້ຈິງແມ່ນຢູ່ໃນພະເຢຊູຄຣິດເຈົ້າເທົ່ານັ້ນເນາະ. ປັນຍາທີ່ແທ້ຈິງບໍ່ໄດ້ມາຈາກລະດັບການສຶກສາ, ປັດຊະຍາ ຫຼື ບໍ່ໄດ້ມາຈາກສະຖານະພາບທາງສັງຄົມໃດໆ, ແຕ່ປັນຍາທີ່ແທ້ຈິງມາຈາກຄົນຄົນດຽວ ພີ່ນ້ອງ, ຄືພະເຢຊູຄຣິດ. ໂດຍພະອົງເທົ່ານັ້ນ ພີ່ນ້ອງ, ພວກເຮົາຈຶ່ງຖືກຊຳລະໃຫ້ຊອບທຳ ແລະ ຖືກໄຖ່ໃຫ້ພົ້ນເນາະ. ຢູ່ໃນຂໍ້ທີ 30 ເນາະ, ໂດຍພະອົງນັ້ນເຈົ້າທັງຫຼາຍຈຶ່ງຢູ່ໃນພະຄຣິດເຢຊູເຈົ້າ, ຜູ້ຊົງເປັນປັນຍາຈາກພະເຈົ້າ ແລະ ຊົງເຮັດໃຫ້ພວກເຮົາຊອບທຳ ແລະ ຊົງຊຳລະເຮົາໃຫ້ເປັນໄພ່ພົນບໍລິສຸດຂອງພະເຈົ້າ ແລະ ຊົງໄຖ່ເຮົາໃຫ້ພົ້ນ. ຖ້າໃນສາຍຕາຂອງໂລກ ພີ່ນ້ອງຫາກຮູ້ສຶກວ່າຕົວເອງບໍ່ມີຄຸນຄ່າ, ບໍ່ມີຄຸນສົມບັດ, ບໍ່ມີຊື່ສຽງ ຫຼື ຖືກເບິ່ງຂ້າມໃດໆ, ຂໍໃຫ້ພີ່ນ້ອງໝັ້ນໃຈໄດ້ເລີຍວ່າ ໝັ້ນໃຈໃນພະຄຣິດໄວ້ເລີຍເນາະ. ພີ່ນ້ອງຄືທາງເລືອກອັນດັບໜຶ່ງຂອງພະເຈົ້າ. ພີ່ນ້ອງຄືຕົວເລືອກທີ່ຂຶ້ນທັອບຂຶ້ນມາເລີຍ ທີ່ພະເຈົ້າຈະເລືອກເນາະ. ເພາະພະເຈົ້າບໍ່ໄດ້ຊອກຫາຄົນທີ່ໂລກຍົກຍ້ອງ, ຄົນທີ່ມີຊື່ສຽງໂດ່ງດັງ, ຄົນທີ່ມີຜູ້ຄົນຕິດຕາມຢູ່ອິນສະຕາແກຣມເປັນລ້ານຄົນ, ຄົນທີ່ມີຜູ້ຄົນຟອລໂລຢູ່ໃນຕິກຕັອກ ເຟສບຸກ ເປັນແສນເປັນລ້ານຄົນ. ແຕ່ພະອົງຊອກຫາຄົນທີ່ມີຄວາມຖ່ອມໃຈ, ຊອກຫາຄົນທີ່ມີຄວາມຖ່ອມຕົນເນາະ ເພື່ອສະແດງລິດອຳນາດຂອງພະອົງຜ່ານທາງຊີວິດຂອງພວກເຮົາທຸກຄົນເນາະ. ເພາະວ່າຈຸດທີ່ເຮົາເບິ່ງຄືອ່ອນແອ ນັ້ນແຫຼະບ່ອນທີ່ພະປັນຍາ ແລະ ພະກຳລັງລິດອຳນາດຂອງພະເຈົ້າຈະສາມາດເຮັດວຽກ ແລະ ສຳແດງຜ່ານທາງຈຸດນັ້ນໄດ້ດີທີ່ສຸດ ໃນຊີວິດປະຈຳວັນຂອງເຮົາກໍເຊັ່ນກັນເນາະ. ຂ້າພະເຈົ້າຢາກໃຫ້ພີ່ນ້ອງຕຶກຕອງເນາະ ວ່າໃນຊີວິດປະຈຳວັນຂອງພວກເຮົາຕອນນີ້ ມີສະຖານະການໃດແດ່ທີ່ພີ່ນ້ອງຮູ້ສຶກວ່າ ໂອ້ ມາດຕະຖານຂອງໂລກນີ້ນະ ມັນເຂົ້າມາບົດບັງມຸມມອງຂອງພະເຈົ້າທີ່ມີຕໍ່ເຮົາເນາະ, ບໍ່ວ່າຈະເປັນຄວາມສຳເລັດ, ບໍ່ວ່າຈະເປັນເງິນທອງ, ບໍ່ວ່າຈະເປັນຊື່ສຽງຕ່າງໆເນາະ. ພີ່ນ້ອງກັບໄປຄິດຕຶກຕອງເບິ່ງວ່າ ມັນແມ່ນອັນໃດບໍ່ທີ່ມາມີອິດທິພົນ ຫຼືວ່າມາບົດບັງເຮົາອັນນີ້. ໃນຂໍ້ທີ 31 ໄດ້ກ່າວໄວ້ວ່າ ຜູ້ທີ່ຢາກອວດອ້າງ ຈົ່ງເອົາອົງພະຜູ້ເປັນເຈົ້າມາອວດອ້າງ. ບໍ່ມີໃຜ ພີ່ນ້ອງ ມີສິດອວດໂຕໄດ້ຕໍ່ໜ້າພະເຈົ້າ. ບໍ່ມີໃຜເລີຍ. ຂ້າພະເຈົ້າອ່ານພະຄຳພີມາ ກໍຍັງບໍ່ເຫັນວ່າຜູ້ໃດສາມາດອວດອ້າງຕໍ່ໜ້າພະເຈົ້າໄດ້. ຜູ້ທີ່ຢາກອວດອ້າງ ອາຈານເປົາໂລບອກວ່າ ຈົ່ງເອົາອົງພະຜູ້ເປັນເຈົ້າມາອວດອ້າງເທົ່ານັ້ນ. ໃນອາທິດນີ້ ຂ້າພະເຈົ້າຢາກທ້າທາຍພີ່ນ້ອງເນາະ ວ່າພີ່ນ້ອງສາມາດອວດອ້າງໃນນາມຂອງອົງພະຜູ້ເປັນເຈົ້າໄດ້ແນວໃດເນາະ. ແທນທີ່ຈະເປັນການອວດອ້າງຕົວເອງເນາະ, ຢາກໃຫ້ທ້າທາຍພີ່ນ້ອງອວດອ້າງພະນາມຂອງພະຜູ້ເປັນເຈົ້າເນາະ. ສຳລັບມື້ນີ້ເນາະ, ສິ່ງທີ່ຂ້າພະເຈົ້າຢາກໃຫ້ພີ່ນ້ອງຈື່ຈຳກໍຄືເນາະ, ປັນຍາທີ່ແທ້ຈິງເນາະ ມີພຽງໃນອົງພະເຢຊູຄຣິດເຈົ້າເທົ່ານັ້ນເນາະ. ຮ່ວມໃຈກັນອະທິຖານ. ພະບິດາເຈົ້າ ຜູ້ຊົງເປັນຄວາມຮັກຂອງພວກລູກທຸກຄົນ, ຂໍພະອົງຊົງໂປດອວຍພອນພີ່ນ້ອງທຸກຄົນຂອງຂ້າພະເຈົ້າໃນທີ່ນີ້ດ້ວຍ ທີ່ກຳລັງຟັງຢູ່ທີ່ນີ້, ຜູ້ທີ່ກຳລັງຮູ້ສຶກວ່າຕົນເອງບໍ່ມີຄຸນສົມບັດ ຫຼື ຖືກໂລກເບິ່ງຂ້າມ ພະເຈົ້າ. ຂໍໃຫ້ພວກເຂົາໄດ້ຮັບການສຳຜັດດ້ວຍຄວາມຮັກທີ່ມາຈາກອົງພະຜູ້ເປັນເຈົ້າດ້ວຍ. ຂໍໃຫ້ພວກເຂົາໄດ້ຮັບສະຕິປັນຍາທີ່ມາຈາກພະເຈົ້າ ໃນຕອນທີ່ເຂົາຮູ້ສຶກວ່າເຂົາເຈົ້າຫາທາງອອກບໍ່ພົບ, ໃນຕອນທີ່ເຂົາເຈົ້າຮູ້ສຶກວ່າບໍ່ຮູ້ຊິໄປທາງໃດແລ້ວ, ຂໍໃຫ້ພະປັນຍາຂອງພະອົງຊົງສະຖິດຢູ່ກັບພວກເຂົາ. ຂໍໃຫ້ພວກເຂົາໝັ້ນໃຈໄດ້ເລີຍວ່າ ໃນສາຍຕາຂອງພະເຈົ້າພະອົງ, ພວກເຂົາຄືທາງເລືອກອັນດັບໜຶ່ງ. ພວກລູກທຸກຄົນແມ່ນທາງເລືອກອັນດັບໜຶ່ງຂອງພະອົງ, ພະເຈົ້າ. ຂໍພະວິນຍານບໍລິສຸດຈົ່ງຊ່ວຍເປີດຕາໃຈຂອງພວກເຂົາ ໃຫ້ເຫັນວ່າລິດອຳນາດຂອງພະເຈົ້ານັ້ນ ມັນຍິ່ງໃຫຍ່ກວ່າຄວາມອ່ອນແອຂອງມະນຸດ. ລິດອຳນາດອັນເລັກນ້ອຍຂອງພະເຈົ້າກໍຍິ່ງໃຫຍ່ເກີນກວ່າກຳລັງຂອງມະນຸດ. ພະເຈົ້າ, ຂໍໃຫ້ພວກລູກບໍ່ໄດ້ພະຍາຍາມສະແຫວງຫາ ຫຼືວ່າຕາມຫາສິ່ງທີ່ໂລກຍອມຮັບ, ສິ່ງທີ່ຜູ້ຄົນໃນໂລກນີ້ຕ່າງຍົກຍ້ອງ, ແຕ່ໃຫ້ພວກລູກພາກພູມໃຈໃນການທີ່ພວກລູກໄດ້ຊື່ວ່າເປັນລູກຂອງພະເຈົ້າ ແລະ ຂໍໃຫ້ພະອົງສຳແດງລິດອຳນາດຜ່ານທາງຊີວິດອັນຖ່ອມໃຈຂອງພວກລູກດ້ວຍ. ຂໍໃຫ້ພວກລູກໄດ້ພົບສັນຕິສຸກ ແລະ ກຳລັງໃຈໃນພະເຢຊູຄຣິດເຈົ້າ, ຜູ້ທີ່ເປັນປັນຍາອັນແທ້ຈິງໃນຊີວິດພວກລູກ. ລູກອະທິຖານໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ອາແມນ. ແລ້ວພົບກັນໃໝ່ທຸກຄົນ. ຂໍພະເຈົ້າອວຍພອນ.